ສະບາຍດີນ້ອງນັກຮຽນຊັ້ນອະນຸບານ 3 ໝົດທຸກຄົນ. ມື້ນີ້ມາພົບກັບສາວຄູຫຼັນເນາະ. ເປັນຈັ່ງໃດທຸກຄົນ? ພັກຢູ່ເຮືອນ ທຸກຄົນສະບາຍດີບໍ່? ຊ່ວງນີ້ອາກາດກໍເລີ່ມໜາວເຢັນລົງແລ້ວເນາະ. ໃຫ້ທຸກຄົນຮັກສາສຸຂະພາບເດີ. ແລ້ວກໍເຖິງເຮົາຈະພັກໂຮງຮຽນ, ສາວຄູກໍຈະໄດ້ສົ່ງບົດຮຽນໃຫ້ນ້ອງນັກຮຽນໄປຮຽນຢູ່ບ້ານຢູ່ເຮືອນກັບພໍ່ກັບແມ່ກັບເອື້ອຍກັບອ້າຍເນາະ. ໂດຍສຳລັບມື້ນີ້ກໍຈະເປັນມື້ວັນພຸດ ວັນທີ 19 ເດືອນ 11 ປີ 2025. ສຳລັບເດືອນ 11 ນີ້ ນ້ອງນັກຮຽນໝົດທຸກຄົນຮູ້ບໍ່ວ່າເຮົາຮຽນໜ່ວຍຫຍັງ? ໂດຍ ແມ່ນແລ້ວເນາະ. ສຳລັບເດືອນ 11 ນີ້ ເຮົາຈະຮຽນໜ່ວຍໂຮງຮຽນຂອງຂ້ອຍ. ແລ້ວກໍທຸກຄົນຮູ້ບໍ່ວ່າໂຮງຮຽນເຮົາມີຊື່ວ່າຈັ່ງໃດ? ໂອເຄ ສຳລັບໂຮງຮຽນຂອງເຮົາຈະມີຊື່ວ່າ ໂຮງລ້ຽງເດັກອະນຸບານດີມເນາະທຸກຄົນ. ສຳລັບອາທິດນີ້ກໍຈະເປັນອາທິດທີ 3 ແລ້ວ ແລ້ວກໍມື້ນີ້ເປັນມື້ທີ 3 ສາວຄູຫຼັນຈະມາພາພວກຫຼານຮຽນກິດຈະກຳວົງມົນ ຫົວຂໍ້ຈະຮຽນຮູ້ກ່ຽວກັບຫ້ອງອ່ານ. ໂອເຄ ໃນແຕ່ລະອາທິດເນາະ ສາວຄູຫຼັນ ຫຼືວ່າສາວຄູສີໄພບໍ ແລ້ວກໍສາວຄູນ້ຳເພັດ ສາວຄູກີ້ ກໍຈະໄດ້ນຳພາພວກຫຼານໄປລົງຫ້ອງສະໝຸດເນາະ. ຫ້ອງສະໝຸດ ຫຼືວ່າຫ້ອງອ່ານ ທຸກຄົນຮູ້ບໍ່ວ່າມີຫຍັງ? ໂອເຄ ໃນສຳລັບຫ້ອງສະໝຸດ ຫຼືຫ້ອງອ່ານນັ້ນກໍຈະມີປຶ້ມນິທານ ແລ້ວກໍປຶ້ມເລື່ອງຕ່າງໆ ສາລະຄະດີຕ່າງໆ ຫຼາກຫຼາຍຢ່າງແມ່ນບໍ່? ນອກຈາກນີ້ກໍຈະມີໂປສເຕີເນາະ ພາສາອັງກິດ. ນອກຈາກພາສາອັງກິດແລ້ວກໍຈະມີພາສາລາວ ກ່ຽວກັບພະຍັນຊະນະ ກ ຮອດ ຮ ເຮືອນເນາະ. ແລ້ວນອກຈາກນີ້ກໍຈະມີສະຫຼະ, ສະຫຼະກໍຄືສະຫຼະອະ ສະຫຼະອາ ຮອດ ໄອ ໄອ ເອົາ ອຳ. ໂອເຄ ໝົດທຸກຄົນເປັນຈັ່ງໃດ? ເວລາຢູ່ເຮືອນກໍຢາກໃຫ້ທຸກຄົນຕັ້ງໃຈຮຽນໜັງສືແດ່ເນາະ, ແລ້ວກໍໃຫ້ຫັດອ່ານກັບພໍ່ກັບແມ່ ແລ້ວກໍຢູ່ເຮືອນກໍໄດ້. ຖ້າຫາກວ່າທຸກຄົນຫາກວ່າບໍ່ມີປຶ້ມນິທານບໍ, ບໍ່ມີປຶ້ມເລື່ອງ, ບໍ່ມີປຶ້ມອ່ານອີ່ຫຍັງຕ່າງໆ, ທຸກຄົນສາມາດອ່ານຢູ່ຫຼັງປຶ້ມບໍ ຫຼືວ່າໃຫ້ພໍ່ໃຫ້ແມ່ຂຽນໃຫ້ ແລ້ວກໍອ່ານກໍໄດ້ເດີ. ໂດຍ ແລະຕໍ່ໄປເຮົາຈະມາຮຽນຫັດອ່ານສະຫຼະນຳກັນເນາະ, ເພາະວ່າມື້ວັນພຸດນີ້ເຮົາຈະໄດ້ຮຽນວິຊາພາສາລາວ ແລ້ວກໍຈະໄດ້ຮຽນກ່ຽວກັບສະຫຼະ. ທຸກຄົນຮູ້ບໍ່ວ່າສະຫຼະໃນພາສາລາວມີທັງໝົດຈັກຕົວ? ໂອເຄ ສຳລັບສະຫຼະໃນພາສາລາວນີ້ເນາະ ມີທັງໝົດ 28 ຕົວ, ແລ້ວກໍມີທັງສະຫຼະສຽງສັ້ນ ແລ້ວກໍສະຫຼະສຽງຍາວ ແລ້ວກໍມີສະຫຼະພິເສດອີກສີ່ຕົວ. ສະນັ້ນແລ້ວໃຫ້ໝົດທຸກຄົນມາອ່ານໄປພ້ອມໆກັບສາວຄູເລີຍເດີ. ໂດຍ ແລ້ວກໍສຳລັບການອ່ານເຮົາ ດຽວນີ້ເຮົາຢູ່ໃນຊັ້ນອະນຸບານ 3 ແລ້ວ, ເຮົາຈະກຽມຂຶ້ນ ປ.1 ແມ່ນບໍ່? ເຮົາຈະບໍ່ໄດ້ຫັດອ່ານແບບພະຍັນຊະນະກໍຄືກັນເນາະ, ບໍ່ໄດ້ອ່ານແບບ ກ ໄກ່ ຂ ໄຂ່ ແລ້ວກໍສະຫຼະເຮົາກໍຈະບໍ່ໄດ້ອ່ານແບບສະຫຼະອະ ສະຫຼະອາແລ້ວ, ເຮົາຈະໄດ້ອ່ານແບບ ອະ ອາ ອິ ອີ ເລີຍເນາະ. ມາອ່ານພ້ອມໆກັນເລີຍເນາະ. ອະ ອາ ອິ ອີ ອຶ ອື ອຸ ອູ ເອະ ເອ ແອະ ແອ ໂອະ ໂອ ເອາະ ເອາ ເອີະ ເອີ ເອຍະ ເອຍ ອວະ ອວ ເອືອະ ເອືອ ໄອ ເອົາ ເອົາ ອຳ. ໂອເຄ ແລ້ວກໍຝາກໃຫ້ນ້ອງໆນັກຮຽນໝົດທຸກຄົນຫັດອ່ານ ຝຶກອ່ານ ຝຶກຂຽນ.